ແມ່ນບໍ່? ເມື່ອກີ້ເຮົາສ້າງໄຟລ໌ແບບໂປລີກອນ, ບັດນີ້ເຮົາລອງມາສ້າງໄຟລ໌ແບບເສັ້ນເບິ່ງນະ. ລອງສ້າງໄຟລ໌ແບບເສັ້ນກໍຄືກັນ, ເຮົາຄລິກ New Save File ແມ່ນບໍ່? ແມ່ນບໍ່? ຕົວຢ່າງວ່າຂ້ອຍຊິວ່າຫົນທາງເນາະ, ແບບເສັ້ນເຮົາກໍເລືອກເປັນລາຍ ແມ່ນບໍ່? ໂປລີລາຍ Coordinate System ຄືກັນ, ເຮົາເລືອກອັນນີ້. ມັນມີລະບົບດຽວກັນໝົດເນາະ. ແມ່ນແຫຼະ. ໂຊນ 48 ຂອງເຮົາມີແຕ່ໂຊນ 47 ຢູ່ແຂວງໄຊຍະບູລີພຸ້ນເນາະ. ເຫັນບໍ່? ເຮົາໄດ້ໄຟລ໌ຫົນທາງນີ້ຂຶ້ນມາ ແລ້ວເຮົາກໍມັກເສັ້ນແນວນີ້ລະບໍ່? ຄັນບໍ່ມັກເສັ້ນແນວນີ້ ມັກເສັ້ນໃຫຍ່ ກໍເຮັດໃຫ້ມັນໃຫຍ່ຂຶ້ນ ເພື່ອວ່າງ່າຍໃນການແຕ້ມ ແມ່ນບໍ່? ບໍ່? ຂ້ອຍເອົາໄຟລ໌ນີ້ອອກ ຂ້ອຍຊິແຕ້ມຫົນທາງນີ້ ເຫັນບໍ່? ຕົວຢ່າງ ເຮົາໄປ Start Editing ເພາະວ່າເຮົາເລີ່ມໃໝ່ມັນບໍ່ທັນມີຫຍັງເນາະ. ເຂົ້າໄປ Start Editing ຫົນທາງແມ່ນບໍ່? ໂອເຄ ເນາະ ເຮົາໄປເລືອກວ່າເຮົາເຮັດແກ້ໄຂຫົນທາງ ສ້າງໄຟລ໌ໃໝ່ເນາະ ຫົນທາງ ຈໍນ້ອຍຢູ່ແລ້ວ ເຮົາຍັງມາແບ່ງຕື່ມອີກນີ້ເນາະ. ເຮົາແຕ້ມເສັ້ນແມ່ນບໍ່? ອັນນີ້ຫົນທາງ ເຮົາແຕ້ມຫົນທາງຕົວນີ້ເນາະ. ເນາະ ຂ້ອຍຕົວຢ່າງແຕ້ມສ່ຳນີ້. ຄັນສົມມຸດວ່າສູ່ເຈົ້າຢາກໃສ່ເລກ ID ມັນກໍໄດ້ ເຫັນບໍ່? ແຕ່ລະຫົນທາງນີ້ ທາງຊື່ຫຍັງ ແມ້ກະທັ່ງພິມຊື່ໃສ່ ແມ່ນລະ ເຫັນບໍ່? ເຮົາແອັດຊື່ເຂົ້າໄປ ແລ້ວກໍຫົນທາງໄກສອນບໍ່ ຫົນທາງສຸພາບໍ່ ຫົນທາງແມ່ນຫຍັງກໍແລ້ວແຕ່ທີ່ວ່າຊື່ມັນຫັ້ນນະ ຫຼືວ່າໃສ່ເລກ ID ໄປກ່ອນ ແລ້ວເຮົາຄ່ອຍຮູ້ຂໍ້ມູນ ເຮົາຄ່ອຍມາໃສ່ນຳຫຼັງກໍໄດ້ເນາະ. ຖ້າວ່າແລ້ວແລ້ວ ເຮົາຢາກໄດ້ ຄືຫົນທາງເປັນເສັ້ນນີ້ ເຮົາກໍສາມາດຄຳນວນລວງຍາວມັນໄດ້ເນາະ. ເຮົາກໍເຂົ້າໄປ ຕົວຢ່າງວ່າເຮົາຢາກຮູ້ລວງຍາວຂອງແຕ່ລະຫົນທາງນີ້ ກໍເຂົ້າໄປ Add Field ຄືເກົ່າ. Add Field ບໍ່ໄດ້ ມັນ Stop Editing ກ່ອນເນາະ Save Stop Editing. ຄັນມັກລະອຽດກໍຊູມເຂົ້າໄປແຕ້ມເອົາໝົດທຸກຫົນທາງຫັ້ນແມ່ນບໍ່ລະ? ຫຼືຊິເອົາຫົນທາງເກົ່າຫັ້ນມາ Edit ກໍໄດ້ ຕື່ມໃສ່ເນາະ. ເຮົາ Add Field ເຂົ້າໄປ ແລ້ວກໍບອກວ່າລວງຍາວເນາະ. 12 12 ຕົວເລກຕິ ແມ່ນແຫຼະ ຫຼັງຈຸດເນາະ. ແລ້ວເຮົາກໍເຂົ້າໄປຄຳນວນຄືເກົ່າຫັ້ນແຫຼະ. ຄຳນວນຢູ່ນີ້ມັນກໍບອກວ່າລວງຍາວ ຢູ່ນີ້ເປັນແມັດເນາະ ດຽວກິໂລແມັດບໍ? ຕົວຢ່າງຂ້ອຍເອົາເປັນແມັດເນາະ. ຄຳນວນລວງຍາວຂອງແຕ່ລະທ່ອນເສັ້ນເນາະ ເຫັນບໍ່? ເຮົາເລືອກຕົວນີ້ແມ່ນຕົວຍາວນີ້ ຕົວນີ້ແມ່ນຕົວນີ້ ແມ່ນບໍ່? ລວງຍາວເນາະ. ຄັນຢາກໄດ້ ຕົວຢ່າງວ່າເຮົາຢາກຄຳນວນໝົດ ມັນກໍມີອັນນັ້ນເນາະ ບໍ່? ເຮົາສັ່ງລວມເບິ່ງ Summarize ນີ້ ມັນກໍໃຫ້ມາເບິ່ງເນາະ ສະຖິຕິເນາະ ສະຖິຕິກໍໄດ້ ເຫັນບໍ່? ລວງຍາວທັງໝົດທີ່ເຮົາແຕ້ມນີ້ 8710 ແມັດ ເຫັນບໍ່? ຈຳນວນຫົກເສັ້ນ ເຂົ້າໝາຍຄວາມວ່າຈຳນວນທ່ອນເສັ້ນເນາະ ເນາະ ຫຼາຍໆຢ່າງທີ່ເຮົາໃຊ້ຢູ່ນີ້ເນາະ. ອັນນັ້ນການແຕ້ມເສັ້ນ. ວັນນີ້ຂ້ອຍຊິແລ້ວລະ ຂ້ອຍຊິເຂົ້າໄປແຕ້ມອັນນັ້ນເລີຍເນາະ. ຂ້ອຍຊິຕົວຢ່າງແຕ້ມຈຸດເລີຍບາດນີ້ເນາະ. Add ເຂົ້າໄປໃໝ່ເນາະ ສ້າງ New Save File ຄືກັນແມ່ນບໍ່? ເວລາຕົວຢ່າງວ່າ ຈຸດບ້ານເນາະ. ຫຼືວ່າເວົ້າວ່າສະຖານີ ຫຼືວ່າຊິວ່າຮ້ານເບຍເນາະ. ຮ້ານເບຍຢູ່ໃສແດ່ເນາະ ຄືກັນອັນນີ້ເນາະ ເຮົາກໍໄປບອກວ່າ ໂຊນ 48 ເນາະ ໂອເຄເນາະ. ການສ້າງຈຸດມັນກໍຄື ເຫັນບໍ່ ຈຸດເຮົານີ້ເນາະ ນະ ກັບໄປ Start Editor ຄືກັນເນາະ Start Editing ຮ້ານເບຍເຮົາຢູ່ໃສນີ້ເນາະ ໂອເຄ ເຫັນບໍ່? ໄປສ້າງໃໝ່ ຮ້ານເບຍນີ້ ມັນກໍບໍ່ມີເຄື່ອງມືອື່ນ ມີແຕ່ເຄື່ອງມືແຕ້ມຈຸດເນາະ ເຫັນບໍ່? ເຮົາກໍແຕ້ມຈຸດຢູ່ໃສແດ່ ຮ້ານເບຍມີຮ້ານໜຶ່ງຢູ່ນີ້ ມີຮ້ານໜຶ່ງຢູ່ນີ້ ຕົວຢ່າງເນາະ ຮ້ານໜຶ່ງຢູ່ນີ້ ຮ້ານໜຶ່ງຢູ່ນີ້ ເຮົາກໍໃສ່ແລ້ວແຕ່ຂໍ້ມູນເຮົາ ເຮົາສະເກັດມາກ່ອນແລ້ວ ເຮົາກໍແຕ້ມ ແມ່ນບໍ່ລະ? ແລ້ວບາດນີ້ ຄັນຢາກໃສ່ຊື່ຮ້ານເບຍ ເຮົາກໍເຂົ້າມາຕາຕະລາງ ແລ້ວກໍແຕ່ລະຮ້ານນີ້ແມ່ນໂຕໃດ ແມ່ນບໍ່? ກໍໃສ່ ID 1 ຮ້ານ 2 ຮ້ານ 3 ແລ້ວກໍໃສ່ຊື່ ຂໍ້ມູນເຮົາກໍແລ້ວແຕ່ຂໍ້ມູນເຮົາມີເນາະ ແລ້ວກໍແລ້ວລະ ກໍ Stop Editing ເຊບໄວ້ເນາະ. ຖ້າມັນແລ້ວແລ້ວ ຂໍ້ມູນຄັນຈຸດ ເຮົາສາມາດຮູ້ຫຍັງໄດ້ ກໍຄືຄ່າພິກັດມັນແມ່ນບໍ່? ເຮົາກໍໄປແອັດເຂົ້າເນາະ ຄ່າພິກັດເໜືອ N ຫຼືວ່າ X ເນາະ X ຄ່າພິກັດນີ້ X ນີ້ 10 ກໍໄດ້ຢູ່ເນາະ ກຳລັງຈຸດສີ່ໂຕ ຕົວຢ່າງເນາະ Add Field ຄ່າພິກັດ Y ເນາະ ເນາະ X ນີ້ແມ່ນຕາເວັນອອກເນາະ Y ນີ້ແມ່ນເໜືອ ເໜືອ ຄືກັນເນາະ ມັນກໍບອກ X coordinate ຢູ່ນີ້ມາເນາະ Y coordinate ນີ້ ຄ່າພິກັດ ຕົວນີ້ແມ່ນຄ່າພິກັດຂອງຈຸດແມ່ນບໍ່? ແຕ່ລະຈຸດມັນກໍເຮັດໃຫ້ເຮົາ ອັນນີ້ຄືຂໍ້ມູນທີ່ເຮົາສາມາດເອົາຈາກຈຸດມັນໄດ້ ວ່າຊັ້ນຊະ. ຄັນຈຸດນີ້ເຮົາຊິໄປໄລ່ເນື້ອທີ່ມັນກໍບໍ່ໄດ້ ມັນຮູ້ແຕ່ຄ່າພິກັດ position ໜຶ່ງຊື່ໆເນາະ. ຄັນເສັ້ນທາງມັນເປັນເສັ້ນກໍໄດ້ແຕ່ລວງຍາວເນາະ. ຄັນເສັ້ນຮອບຫັ້ນແມ່ນເນາະ ຄັນເປັນໂປລີກອນ ເຮົາເປັນເນື້ອທີ່ ເຮົາສາມາດໄລ່ເນື້ອທີ່ໄດ້ ໄລ່ລວງຮອບໄດ້ ເຫັນບໍ່? ຫຼືວ່າໄລ່ຄ່າພິກັດຈຸດປ່ຽນຫັ້ນໄດ້ເນາະ. ຈະພາກັນເຮັດແລ້ວກໍເຊບໄວ້ ຂໍ້ມູນເຮົາເຊບ ເພື່ອວ່າເປີດໄວ້ຈຸດໜ້າ.